ສະບາຍດີເນາະ ສະບາຍດີ. ມື້ນີ້ຈະມາແນະນຳການປົດລັອກ ມາເບິ່ງຂັ້ນຕອນການປົດລັອກດ້ວຍ F64 ເນາະ. F64 ຕົວນີ້ເປັນຂໍ້ຕໍ່ເວີຊັນ 2 ເນາະ ຕົວນີ້ຂ້ອຍໃຊ້ຕົວນີ້ຕໍ່ເນາະ. ຕົວນີ້ຄືອັນເປັນຊັອກເກັດຊຸກເຂົ້າເນາະ ຫຼັງຈາກຕໍ່ສາຍເຂົ້ານີ້ແລ້ວ ແລ້ວຕໍ່ສາຍເຂົ້ານີ້ແລ້ວຮຽບຮ້ອຍແລ້ວເນາະ ເຮົາກໍຊຸກເຂົ້າເນາະ. ການຕໍ່ສາຍກໍຄືຕໍ່ຕົວນີ້ເນາະ ນີ້ເນາະ ຕໍ່ນີ້ເນາະ ນີ້ຄືວົງຈອນທີ່ເຮົາຕ້ອງຕໍ່ເນາະ ນີ້ເນາະ ກໍຄືຈຸດນີ້ເນາະ ຂູດດີໆ ແລ້ວຕໍ່ຈາກຈຸດນີ້ເນາະ ຕໍ່ ຕົວນີ້ມັນຕໍ່ຄີບອດເນາະ ມັນຈະມີລາຍວົງຈອນມັນອອກມາເນາະ ກໍງ່າຍໜ້ອຍໜຶ່ງເນາະ. ຕົວນີ້ເປັນ Oppo A6X ເນາະ 4G ເນາະ ຕົວນີ້ເຮົາຈະຕໍ່ຢູ່ຈຸດນີ້. ຫຼັງຈາກນັ້ນເຮົາກໍຈະຕໍ່ສາຍເຂົ້າກັບກ່ອງເນາະ ຕໍ່ສາຍເຂົ້າກັບກ່ອງ ສຽບເຂົ້າກ່ອງເນາະ. ຫຼັງຈາກສຽບເຂົ້າກ່ອງແລ້ວ ເຂົາກໍຈະເປີດ F64 ຂຶ້ນມາເນາະ. ນີ້ໂປຣແກຣມ F64 ເປັນຕົວນີ້ເນາະ ຄລິກເຂົ້າໄປ ຄລິກເຂົ້າໄປສອງບາດເນາະ ມາເປີດຕົວນີ້ເນາະ ກົດເປີດຂຶ້ນມາ ມາເນາະ ເປີດມາ ເຂົາຈະໄວ້ນີ້ເນາະ ໄວ້ນີ້ເນາະ. ເນາະ ຈະຍໍເອົາໄວ້ນີ້ເນາະ. ຫຼັງຈາກເປີດມາແລ້ວ ເຮົາຈະສຽບກົ້ນສາກເຂົ້າເລີຍເນາະ ສຽບກົ້ນສາກເຂົ້າເລີຍເນາະ ສຽບກົ້ນສາກເຂົ້າຮູມັນເນາະ ເຂົ້າໃຫ້ມັນເນາະ. ເບິ່ງສັງເກດເນາະ ພອດມັນຂຶ້ນແລ້ວ ໃຫ້ເຮົາກົດນີ້ເນາະ ກົດນີ້ເນາະ ການເຊື່ອມຕໍ່ ເພື່ອເຊື່ອມຕໍ່ກ່ອງເນາະ ກົດນີ້ເພື່ອເຊື່ອມຕໍ່ກ່ອງເນາະ. ດຽວຂ້ອຍຫຍັບກ່ອງມັນເຂົ້າມານີ້ກ່ອນເນາະ ກົດນີ້ເພື່ອເຊື່ອມຕໍ່ກ່ອງເນາະ. ເມື່ອເຊື່ອມຕໍ່ກ່ອງໄດ້ແນວນີ້ແລ້ວ ເຮົາກໍໃຫ້ມາເລືອກພວກນີ້ເນາະ ໃຫ້ມາເລືອກນີ້ ກົດທີ່ຕົວນີ້ມັນຂຶ້ນ ກົດເປັນເລກ UFS ເນາະ UFS ໃຫ້ມາເລືອກຕົວນີ້ກ່ອນເນາະ ເຂົ້າມາທີ່ຕັ້ງຄ່າ ຕັ້ງຄ່ານີ້ເຮົາມາຕິກອອກເນາະ. ຖ້າຕົວນີ້ຕິກອອກເນາະ ນີ້ ຖ້າຕົວນີ້ມັນຕິກຢູ່ ເຮົາຕິກອອກເນາະ ເພາະບໍ່ໃຫ້ມັນແບັກອັບເນາະ ຄັນມັນແບັກອັບ ມັນຈະລີດຄ່າດົນເນາະ. ໃຫ້ຕິກຕົວນີ້ອອກເນາະ ໃຫ້ຕິກຕົວນີ້ອອກເນາະ. ຫຼັງຈາກນັ້ນມີຫຍັງແດ່ ຖ້າເຮົາຢາກປົດເລີຍ ປົດລັອກເລີຍ ເຮົາກໍຢາກປົດ FRP ເລີຍ ໃຫ້ມາທີ່ຊ່ອງແອັດວານຕົວນີ້ເນາະ ແລ້ວມາຕິກທີ່ອອໂຕເມຕິກ FRP ຕົວນີ້ເນາະ ຂອງ UFS ເນາະ ສາມາດຕິກນີ້ໄດ້ ໃຫ້ມັນອອໂຕເລີຍເນາະ. ແຕ່ເຮົາຈະບໍ່ຕິກເນາະ ຂ້ອຍຈະບໍ່ຕິກ ຂ້ອຍຈະຕິກແຕ່ທໍ່ນີ້ແລ້ວກໍຢ່າເນາະ. ແລ້ວກໍຈາກນັ້ນກໍ ຂ້ອຍຈະຕິກຕົວນີ້ອອກລະຢ່າເນາະ ຕິກຕົວນີ້ອອກເນາະ. ຖ້າໃຜຍັງບໍ່ທັນໄດ້ເປີດໃໝ່ເນາະ ມັນຈະຕິກໄວ້ ເຮົາຕິກອອກເນາະ ຕິກອອກ ບໍ່ໃຫ້ມັນກົດໄວ້. ຫຼັງຈາກນັ້ນກໍກົດເຂົ້າມາທີ່ UFS ນີ້ເນາະ ເພາະວ່າຕົວນີ້ເປັນ UFS. ຫຼັງຈາກນັ້ນມາຕິກທີ່ ISP ຕິກທີ່ ISP ໃຫ້ມາເລືອກຕົວນີ້ເນາະ ເລືອກເກຍເປັນ ຂ້ອຍຈະມັກໃສ່ 4 ເນາະ ເກຍ 4 ເລືອກໄຟນີ້ໃສ່ ເວລາໃສ່ຕົວນີ້ເອົາ 226 ເນາະ. ຫຼັງຈາກນັ້ນຈະມາເລືອກຢູ່ນີ້ເປັນ 31 ເນາະ ໃຫ້ມັນໄວຂຶ້ນເນາະ. ຫຼັງຈາກເລືອກໄດ້ແລ້ວກໍພຽງແຕ່ກົດນີ້ເລີຍ ບັດນີ້ເນາະ ກົດນີ້ເລີຍ ກົດນີ້ ເບິ່ງວ່າຂໍ້ຕໍ່ຕົວນີ້ຈະຕໍ່ໄດ້ວ່າງ່າຍຂຶ້ນບໍ່ເນາະ. ເນາະ ຖ້າມັນຂຶ້ນແບບນີ້ສະແດງວ່າຕໍ່ເຫັນແລ້ວເນາະ ຕໍ່ເຫັນ. ມັນກໍຈະລີດໃຫ້ແບບນີ້ເນາະ ກໍຈະລີດໃຫ້ແບບນີ້ເນາະ ກໍຈະລີດອອກໃຫ້ແບບນີ້ເນາະ. ຫຼັງຈາກທີ່ມັນລີດອອກແລ້ວເນາະ ນີ້ມັນກໍຈະລີດໃຫ້ແບບນີ້ເລີຍເນາະ. ດຽວຍັງບໍ່ຈົບເນາະ ແບບນີ້ຈົບແລ້ວເນາະ. ຄັນມັນຂຶ້ນແບບນີ້ຖືວ່າຈົບແລ້ວນີ້ເນາະ ຄັນມັນຂຶ້ນແບບນີ້ເນາະ ຂຶ້ນແບບນີ້ເນາະ ຖືວ່າຈົບແລ້ວເນາະ. ຖ້າຈົບແລ້ວໃຫ້ເຮົາມີແຕ່ ຫຼັງຈາກນັ້ນເຮົາຈະປົດລັອກເນາະ ຈະປົດ FRP ກໍພຽງແຕ່ມາຄລິກທີ່ partition ຕົວນີ້ເນາະ partition ຕົວນີ້ partition ຕົວນີ້ partition ຕົວນີ້ ແລ້ວກໍມາກົດທີ່ FRP ນີ້ ແລ້ວກົດ yes ໃຫ້ມັນ ມັນກໍຈະທຳການປົດ FRP ແບບນີ້ເຮົາ ເມື່ອມັນປົດອີກແລ້ວ ຈັ່ງຊີ້ແລ້ວກໍຖືວ່າຈົບງານເນາະ ກໍຖືວ່າຈົບງານ. ມີແຕ່ເຮົາກໍແກະເຄື່ອງເນາະ ຖອດອອກເນາະ ຖອດອອກແກະເຄື່ອງເລີຍເນາະ ຖອດອອກແກະເຄື່ອງໄດ້ເລີຍເນາະ ຖອດອອກແກະເຄື່ອງເນາະ ແລ້ວກໍປະກອບເນາະ ມັນກໍຈະ ຕົວນີ້ ຂໍ້ຕໍ່ຕົວນີ້ຕໍ່ໄດ້ດີເນາະ ຂ້ອຍກໍໃຊ້ປະຈຳ ຕໍ່ໄດ້ດີເນາະ ຕໍ່ເຈີງ່າຍດີເນາະ ນີ້ເນາະ ຈະໄປຕໍ່ອັນນີ້ເນາະ ນີ້ເນາະ ແຕ່ຈຸດຕໍ່ຕົວນີ້ດຽວຂ້ອຍເຮັດລົງກຸ່ມໄວ້ໃຫ້ເນາະ ຕົວນີ້ເນາະ ເຮັດລົງກຸ່ມໄວ້ໃຫ້ເນາະ ວ່າຕໍ່ລະອຽດແບບໃດເນາະ ຕໍ່ເປັນຕົວໃດແດ່ ເພາະວ່າຂ້ອຍມາເບິ່ງໃນ Google ນີ້ມັນຢາກເບິ່ງຍາກໜ້ອຍໜຶ່ງເນາະ ດຽວຂ້ອຍຈະເຮັດໃຫ້ລະອຽດໜ້ອຍໜຶ່ງໃຫ້ເນາະ ເພາະວ່າຂ້ອຍຕໍ່ເຈີແລ້ວເນາະ. ຕົວນີ້ເປັນ ເນຍ ຕົວນີ້ເປັນລຸ້ນຂອງອັນ Oppo A6X ເນາະ ນີ້ເນາະ Oppo A6X ເນາະ. ຕອນນີ້ກໍມີແຕ່ປະກອບຢ່າງດຽວເນາະ ປະກອບກໍຄືເຈາະລວດອອກ ແລ້ວກໍປະກອບເຂົ້າເນາະ ແລ້ວກໍເປີດລອງເບິ່ງເນາະ ແບບນີ້ຜ່ານ ແບບນີ້ກໍຖືວ່າຜ່ານແລ້ວໃນກັນແບບນີ້ເນາະ. ກໍອັນນີ້ຄືຂັ້ນຕອນການປົດ Gmail ເນາະ ດ້ວຍ M64 ເນາະ ເຮົາຈະຕັ້ງຄ່າແບບໃດແດ່ເນາະ ແລ້ວກະການຕໍ່ນີ້ເດ ຕໍ່ຕົວໃດທີ່ເຈີງ່າຍກວ່າເນາະ. ນີ້ເນາະ ຕົວນີ້ເປັນລວດຕໍ່ແບບນີ້ເຈີງ່າຍກວ່າເນາະ ຕໍ່ທີ່ນີ້ ຕໍ່ທີ່ເລີຍເນາະ ຕໍ່ເຈີງ່າຍເນາະ. ຂັ້ນຕອນມັນບໍ່ຫຍຸ້ງບໍ່ຍາກປານໃດ ສຳຄັນຕໍ່ໃຫ້ມັນເຫັນເນາະ ຕໍ່ໃຫ້ດີໆ ຕໍ່ໃຫ້ດີໆ ແລ້ວກະຕໍ່ໃຫ້ມັນເຫັນເນາະ. ແລ້ວກະຂໍ້ຕໍ່ຕົວນີ້ຫັ້ນ ຂ້ອຍໃຊ້ກໍເປັນເວີຊັນ 2 ເວີຊັນ 2 ນີ້ນະ ຈະຕໍ່ເຈີງ່າຍກວ່າເນາະ ເວີຊັນ 1 ນີ້ລືມໃຊ້ງານໄປເລີຍເນາະ. ຂັ້ນຕອນປົດລັອກມັນກະມີເທົ່ານີ້ເນາະ ໃຜມີກ່ອງ ມີວຽກກະເທີໃຫ້ເຮັດຕາມນີ້ເລີຍເນາະ.